ໂດຍສະບາຍດີ, ມື້ນີ້ຈະມາແນະນຳກ່ຽວກັບການໃຊ້ແອັບຂອງໂມງ Q9 Plus ຕົວນີ້ເນາະ, ຊຶ່ງແອັບຂອງເຮົາກໍດາວໂຫຼດມາຮຽບຮ້ອຍແລ້ວ ແລະ ເຮົາຈະມາຄອນເນັກ ແລ້ວກໍເປີດການແຈ້ງເຕືອນພວກ WhatsApp ພວກ Facebook ຫຍັງຕ່າງໆ. ໂດຍແອັບຂອງມັນກໍຈະຊື່ວ່າຕົວນີ້ Warehouse ໃຫ້ລູກຄ້າກົດເຂົ້າໄປໃນແອັບ. ຫຼັງຈາກນັ້ນໃຫ້ເຂົ້າມາທີ່ຮູບຄົນນ້ອຍໆ ຢູ່ມຸມລຸ່ມສຸດກ້ຳຂວາມືນີ້ ກົດຄອນເນັກ ຄົ້ນຫາໂມງຂຶ້ນມາ. ຫຼັງຈາກນັ້ນເຮົາກໍກົດເຊື່ອມຕໍ່. ຫຼັງຈາກເຊື່ອມຕໍ່ໂມງຮຽບຮ້ອຍລະ ມີແຕ່ເຮົາເຂົ້າໄປຫາໂຕ Device Management ຕົວນີ້ ກົດຄອນເຟີມອີກເທື່ອໜຶ່ງ ແລ້ວມາເປີດການຕັ້ງຄ່າໃຫ້ກັບໂມງຕົວນີ້ ເພື່ອໃຫ້ເປີດເຊື່ອມຕໍ່ກັບພວກ ຫຼັງຈາກນັ້ນໃຫ້ເຂົ້າມາແອັບທີເທື່ອໜຶ່ງ ກົດກັບຄືນ ແລ້ວເຂົ້າມາທີ່ຕັ້ງຄ່າການແຈ້ງເຕືອນ ພວກໂທເຂົ້າ ເມສເຊັດຕ່າງໆ ໃຫ້ເປີດໃຫ້ເນາະ ແລະ ພວກແຈ້ງເຕືອນ WhatsApp ມັນຈະຢູ່ຕົວນີ້ More Remind. ຫຼັງຈາກນັ້ນໃຫ້ເປີດນີ້ ເປີດການແຈ້ງເຕືອນຂອງ Facebook.